ມັນເກີດແບບເປັນພາບລວງຕາ ເປັນພາບລວງຕາ ຄົນຢູ່ໃນໝູ່ບ້ານເລີຍ. ຈັ່ງໃດຜູ້ນັ້ນວ່າເຫັນຖືອັນນັ້ນ ຈັ່ງໃດຜູ້ນີ້ຖືອັນນີ້. ອັນຄົນຊາວບ້ານຫັ້ນບໍ່? ໂດຍ ຊາວບ້ານ. ແຕ່ສ່ວນນ້ອງຄອງກໍມື້ນັ້ນກໍວ່າ ນັ່ງຂະເໝົາຢູ່ໃຕ້ຕີນບ່ອນນອນລາວ. ນັ່ງຢູ່ເຮືອນຫຼັງໃດ? ເຮືອນຕົວນັ້ນແຫຼະ ເຮືອນ ເຮືອນໃໝ່ນີ້? ເຮືອນໃໝ່. ເຮັດໃຫ້ເຂົາແຕກຕື່ນຕະພຶດຕະພືຄົນກໍໄດ້. ແຕ່ດຽວນີ້ນະມີຄົນນອນຢູ່ບໍ່? ນອນກໍບາງຄັ້ງຄາວ ເຫັນນ້າສາວເຂົາຄາວຽກແຫຼະ ແມ່ນເຂົາບໍ່ໄດ້ນອນ. ນ້າສາວເຂົານັ້ນ ເຫັນນ້າສາວເຂົາຢູ່ແລ້ວເຂົາມານອນນຳກັນ. ເຫັນຢູ່ນຳກັນຫຼາຍ. ດຽວນີ້ເຂົາຢູ່ໃສສະ ລູກເຕົ້າ ດຽວຄູ່ມື້ນີ້? ກໍຢູ່ນັ້ນແຫຼະ. ຕອນເວັນນະມາ. ສະບາຍດີພີ່ນ້ອງເນາະ ສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ ທັງຝັ່ງໄທຝັ່ງລາວ ຫຼືວ່າທາງຕ່າງປະເທດພີ່ນ້ອງເນາະ ທີ່ເຂົ້າມາເບິ່ງມາຊົມ ເຂົ້າມາຕິດຕາມ ກົດໄລກົດແຊພີ່ນ້ອງເນາະ. ຫຼັງຈາກທີ່ວ່າລຸງແກ້ວໄດ້ກັບເຂົ້າມາເຮັດວຽກເຮັດງານ ມານັ່ງຢູ່ຂ້າງເຮືອນຫຼັງນີ້ ມັນມີສັນຍານພີ່ນ້ອງເອີຍເນາະ. ຍ້າຍຕຽງໄປພຸ້ນກະໄດ້ມາຢູ່ນີ້ຄືເກົ່າ ລົງຄລິບບໍ່ໄດ້ເດ້ຊະພີ່ນ້ອງ ລົງຄລິບບໍ່ໄດ້ກໍມາອາໄສຮົ່ມເຮືອນເພິ່ນນີ້ແຫຼະພີ່ນ້ອງເອີຍ ເປັນທີ່ພັກເຊົາ. ແລ້ວກໍສົມມຸດວ່າມີຂະຍົງຂະຫຍະກໍໃຫ້ທາງຄຳຫຼ້າມາຫາເກັບຫາຈຸພີ່ນ້ອງເອີຍເນາະ. ມາຕໍ່ອີກທາງນີ້ ຖາມລຸງຊ່າງໃນເລື່ອງການເປັນຢູ່ ຫຼືວ່າໃນສ່ວນນີ້ເນາະພີ່ນ້ອງເນາະ ໃນສ່ວນທາງລູກເຕົ້າຂອງຜູ້ຊ່ວຍພີ່ນ້ອງເນາະ. ຫຼັງຈາກທີ່ວ່າເພິ່ນອັນນັ້ນ ໂອ້ ນັ່ງຢູ່ກັບຕູ້ຊິດສອງຄົນ. ໂອ້ ມັນບໍ່ມືດເພາະວ່າ ມາ ຈະຕ້ອງມານັ່ງຢູ່ທາງພີ້ລຸງເອີຍ ພີ້ ມານັ່ງຢູ່ເບື້ອງ ເຮົາຊິຕັ້ງກ້ອງໃໝ່ກ່ອນ. ໄປນັ່ງຢູ່ພຸ້ນບັດບໍ່ນັ້ນ. ສະບາຍດີເດີລຸງ ສະບາຍດີ. ໂດຍ ສະບາຍດີເດີ. ໂດຍ ໂດຍ. ຕູ້ຊິດກໍຕັດຄລິບຢູ່ນີ້ແຫຼະພີ່ນ້ອງເອີຍເນາະ. ເປັນແນວໃດຄູ່ມື້ນີ້ລຸງ ຫຼັງຈາກທີ່ວ່າຜ່ານເລື່ອງບຸນໆໄປແຖວໝູ່ບ້ານ? ກໍມັນເກີດແບບເປັນພາບລວງຕາ ເປັນພາບລວງຕາ ຄົນຢູ່ໃນໝູ່ບ້ານເລີຍ. ຈັ່ງໃດຜູ້ນັ້ນວ່າເຫັນຖືອັນນັ້ນ ຈັ່ງໃດຜູ້ນີ້ຖືອັນນີ້. ອັນຄົນຊາວບ້ານຫັ້ນບໍ່? ໂດຍ ຊາວບ້ານ. ແຕ່ສ່ວນນ້ອງຄອງກໍມື້ນັ້ນກໍວ່າ ນັ່ງຂະເໝົາຢູ່ໃຕ້ຕີນບ່ອນນອນລາວ. ນັ່ງຢູ່ເຮືອນຫຼັງໃດ? ເຮືອນຕົວນັ້ນແຫຼະ ເຮືອນ ເຮືອນໃໝ່ນີ້? ເຮືອນໃໝ່. ເຮັດໃຫ້ເຂົາແຕກຕື່ນຕະພຶດຕະພືຄົນກໍໄດ້. ແຕ່ດຽວນີ້ນະມີຄົນນອນຢູ່ບໍ່? ນອນກໍບາງຄັ້ງຄາວ ເຫັນນ້າສາວເຂົາຄາວຽກແຫຼະ ແມ່ນເຂົາບໍ່ໄດ້ນອນ. ນ້າສາວເຂົານັ້ນ ເຫັນນ້າສາວເຂົາຢູ່ແລ້ວເຂົາມານອນນຳກັນ. ເຫັນຢູ່ນຳກັນຫຼາຍ. ດຽວນີ້ເຂົາຢູ່ໃສສະ ລູກເຕົ້າ ດຽວຄູ່ມື້ນີ້? ກໍຢູ່ນັ້ນແຫຼະ. ຕອນເວັນນະມາ? ມາ. ຕອນເວັນນະມາຢູ່ຫັ້ນຢູ່? ໂດຍ. ຕອນຄືນນີ້ບໍ່ຢູ່? ກາງຄືນນີ້ມື້ນີ້ຢູ່ເຮືອນຫຼັງນັ້ນ ເຮືອນຄຽງທາງພີ້. ຍັງບໍ່ໄດ້ມີໃຜໄປທາງໃດຈັກຄົນບໍ່? ແມ່ນ. ຜູ້ຊາຍຜູ້ໃຫຍ່ຫັ້ນກໍທັນໄດ້ໄປ? ຍັງ. ລາວກໍບໍ່ກ້າຢູ່ລາວກໍເນາະ. ບໍ່ກ້າ. ບໍ່ກ້າໃນເຮັດໃຫ້ເຂົາເຫັນເລີຍເນາະ. ໃຈແບບຍັງບໍ່ ໂດຍ ບໍ່ນິ່ງເນາະ. ຈິດໃຈຍັງບໍ່ນິ່ງ ຍັງຜະວາຢູ່ ເວົ້າງ່າຍໆຊະ. ມັນຜະວາເລີຍ ເຮັດໃຫ້ຄົນເຫັນໝົດ. ໜຶ່ງມາບັດຄືທາງອັນຜູ້ເສຍຊີວິດ ທາງຜູ້ຊ່ວຍນີ້ ບັດລາວບັດເປັນຄົນທີ່ມັກໂອ້ມັກແອ່ນເນາະ. ແມ່ນ. ເປັນຄົນທີ່ມັກຫຍອກແດ່ ເວົ້າງ່າຍໆຊະພີ່ນ້ອງເອີຍ. ການເຮັດວຽກເຮັດງານກະມັກໂອ້ມັກແອ່ນ ມັກຫຍອກ ມັກເວົ້າ ເປັນຄົນທີ່ຮູ້ຈັກຄົນທັງໝູ່ບ້ານ. ແມ່ນ. ເນາະລຸງ. ແມ່ນ. ໄປທາງໃດມາທາງໃດກໍໄດ້ຍິນຄົນເວົ້າ. ເປັນແບບນີ້ ເຫັນແຕ່ເຂົາເວົ້າ ແຕ່ສ່ວນລຸງເອງກໍບໍ່ເຄີຍເຫັນຈັກເທື່ອ. ບໍ່ໄດ້ ຕັ້ງແຕ່ແບບທຳອິດທຳບໍ່ດີນະ ລຸງແບບບໍ່ໄດ້ຕ່າງໆບໍ່? ບໍ່ມີເລີຍເດ້. ຮະ? ບໍ່ມີ ຍ່າງໄປເຮືອນລາວກໍງຽບຈິດ ບໍ່ໄດ້ມີວ່າ ມື້ວ່າບໍ່ເຫັນບໍ່ຫຍັງ ເຈົ້າກໍຍ່າງໄປຢູ່? ແມ່ນ. ໄປຄ່ຳໆມາ ບໍ່ມີຄົນຢູ່ ຕອນທັງໂປ່ງຊຸມມືດກໍຍ່າງໄປ ຍ່າງຫາເລາະຫາຫຍັງ ຍ່າງເຮັດຕຶກຕິຫາເລາະແບ້ເລາະຫຍັງກໍບໍ່ເຫັນວ່າຊິຊວດຊິຊຽດໃນເຮືອນລາວ. ວ່າຊິກອກໆແກກໆນີ້ກໍບໍ່ເຫັນບໍ່? ບໍ່ມີ ມີສະໝໍຢູ່. ງຽບຈິດ ຕ່າງແຕ່ງຽບຈິດ ບໍ່ມີຫຍັງ. ວ່າຊິໜູແລ່ນໜູຫຍັງຕົວເລີຍບໍ່ເຫັນເລີຍ. ແຕ່ຊາວບ້ານວ່າ ເຈົ້ານັ້ນວ່າໂປໂລພຸ້ນ ໂປໂລພີ້ຄົນນະ. ມັນເປັນໄປໄດ້ບໍ່ເນາະ? ຈັກ. ແຕ່ວ່າອັນນີ້ນະ ສ່ວນຂອງຊາວບ້ານເນາະ. ແມ່ນ. ບາງຄົນກໍເຫັນຍ່າງເລາະຕາມທ້ອງຖະໜົນ. ພາຍຖົງສີແດງ ນຸ່ງເສື້ອແຂນສັ້ນສີລາຍວ່າ. ເຂົາຈຶ່ງ ເຂົາວ່າເຫັນຄືລາວເປັນຄົນລະ ລາວເຄີຍຍ່າງ. ຍ່າງເຫັນຮ້າຍ. ບໍ່ ອັນຊຸດລາວເດ້ ຊຸດທີ່ວ່າລາວເສຍມາຫຍັງ ຊຸດທີ່ແບບຄົນເຫັນໄດ້ບໍ່? ແມ່ນ. ເອີ ເປັນຄົນເຫັນເລີຍ ລາວເຄີຍນຸ່ງເດ້. ຫາກສຽງຕ້ອງຄືນຕ້ອງຄີນກໍບໍ່ໄດ້ມີສຽງຫຍັງເນາະ ຄືເຈົ້ານອນເຮືອນນ້ອງຖ້ວຍກໍນອນ ນ້ອງຖ້ວຍນອນຜູ້ດຽວບໍ່ ຄືແນວໃດ? ນ້ອງຖ້ວຍກໍມີນ້ອງແມັກ ນ້ອງຈ້ອຍນອນນຳ. ອໍ ສາມຄົນຢູ່ຫັ້ນ. ເມື່ອຄືນນີ້ວ່າເຂົາຫຍອກນ້ອງຖ້ວຍທອງອີກແຫຼະ. ເມື່ອຄືນນີ້? ເມື່ອຄືນນີ້. ເອົາແຫຼະ. ວ່າດຶງ ວ່າຕົບໝອນໃສ່ວ່າ ຕີໝອນປຸປຸປຸໃສ່. ລາວເຄີຍເຂົ້າຢູ່ບໍ່? ເຂົ້າແລ້ວ ເຂົ້າທຸກຫຼັງແຫຼະ. ຈັກເນາະ ນຳຫັ້ນເນາະ. ແມ່ນ. ເຂົ້າທຸກຫຼັງແມ່ນແລ້ວເນາະ ແມ່ນແລ້ວ ຊ່ວງເຮັດເນາະ ຊ່ວງເຮັດລາວເຂົ້າທຸກຫຼັງ ຫາກກະຄົນຢູ່ໃນຫັ້ນລາວກໍຕ້ອງໄດ້ເຂົ້າໄປຫຼິ້ນເບິດທຸກຫຼັງຫັ້ນແຫຼະເນາະ. ນ້ອງທອງກໍຕັ້ງໃຈແລ້ວກໍອອກມາ ມາບອກ ບໍ່ໃຫ້ກ່ຽວ ບໍ່ໃຫ້ພັນ ບໍ່ໃຫ້ເລົ່າ ບໍ່ໃຫ້ກ່ຽວ ບໍ່ໃຫ້ພັນ ກໍໄປຄົນລະທາງວ່າ ຄົນລະອັນພົບພູມແລ້ວເນາະ ຄົນລະໂລກແລ້ວເນາະ. ແລ້ວກໍ ເຮົາກໍບໍ່ຢ້ານ. ນ້ອງລາວນອນຢູ່ເຮືອນຢູ່ບໍ່? ຢູ່. ນ້ອງດາວກໍເອົາແມ່ເຖົ້າມານອນນຳ. ດຽວນີ້ແມ່ນບໍ່? ແມ່ນ. ເອີ ຢ້ານເດ້. ແຕ່ກີ້ໄປຫຍອກນ້ອງດາວ ແລ້ວມັນນ້ອງດາວເອົາແມ່ເຖົ້າມານອນນຳຫຼາຍຄົນລະມິດບັດນີ້. ນ້ອງລາວກໍເອົາຄົນມານອນນຳແລ້ວ. ແມ່ນ. ເພາະວ່າເຮືອນນ້ອງລາວນີ້ລາວແຮ່ງຢູ່ເຫິງ. ແມ່ນ. ເອີ ຢູ່ເຫິງກວ່າໝູ່ ເຮືອນນ້ອງລາວນີ້. ນ້ອງດາວມາດຽວນີ້ ງວມງຽມເຮັດ ເບິ່ງກ້ອງແລ້ວລາວແຮ່ງຢ້ານແລ້ວນ້ອງດາວ. ເຫັນບໍ່? ເຫັນນຳກ້ອງບໍ່? ແມ່ນ ນ້ອງດາວຕິດກ້ອງເດ້. ບໍ່ໄດ້ເຫັນນຳກ້ອງບໍ່? ແມ່ນ. ເຫັນຜູ້ຊ່ວຍນະ? ເຫັນແບບງວມໆງຽມໆນະ. ວ່າລອກດູ ເປັນເງົາງວມໆງຽມໆ. ປານນັ້ນບໍ່ດູ? ນັ້ນແຫຼະ ວ່າອີ່ໃດເຂົາເວົ້າ ແຕ່ບໍ່ເຫັນເດ້ວ່າ. ວ່າລອກບໍ່ອັນນັ້ນກະ ແບບຄືວ່າບໍ່ບອດວ່າ ໄປເວົ້າໄປ ເຂົ້າໄປເບິ່ງ ອັນນີ້ກໍບໍ່ກ້າສ່ຽງຄືກັນ. ເຂົ້າໄປເບິ່ງແນວໃດ? ເຂົ້າກາງຄືນ ຢູ່ ເຂົ້າຢູ່ຜູ້ດຽວ. ເຂົ້າໄປເຮືອນເຮົານະ? ແມ່ນ. ເຂົ້າໄປເຮືອນຜູ້ຊ່ວຍນະ? ແມ່ນ ບໍ່ກ້ານະ. ໂອ້ ເນາະ ບໍ່ກ້າແລ້ວ. ຢ່າໄປເຮັດໄດ໋. ບໍ່ແມ່ນແນວໄປ. ບໍ່ ຫຼັງຈາກທີ່ວ່າ ບໍ່ ຫາກແປກນຳບ້ານເຈົ້າ ຫາກຄືເວົ້ານະ ມັນຂຶ້ນຢູ່ກັບເລື່ອງເຄີຍ ແບບວ່າສູດມື້ດຽວເນາະ. ແມ່ນ. ສູດມື້ດຽວ ແລ້ວບ້ານເຮົາບັດສາມມື້ ສາມມື້ເພິ່ນເຮັດຈັ່ງຈົບ. ຫາກເພິ່ນກໍເວົ້າຢູ່ ເຫັນແມ່ນວ່າ ມີຍາຄູເຈັດອົງ ແປ້ງເກືອເກົ້າອົງ ສູດໃຄແນ່. ຈັກອົງເພິ່ນເອົາມາຄື? ເພິ່ນເອົາມາທີ່ສາມອົງເລີຍ. ເອີ ສາມອົງ ຄິດຢູ່ວ່າສາມອົງ ໃຫ້ໄດ້ເກົ້າອົງມາສູດ. ຫາກແຕ່ວ່າມັນຕ້ອງໄດ້ສາມຄືນພຸ້ນແຫຼະ ສູດຈົນເຖົ້າຄົນງານແລ້ວນະ ເວົ້າງ່າຍໆຊະ ນຳບ້ານ ເຂົາງານເຮືອນດີມາຫຍັງແລ້ວເດ້. ບັດນີ້ໄດ້ເຮັດສັງຄະທານໄປໃຫ້ ສັງຄະທານນີ້ເຮັດໄດ້ຢູ່ ນຳຄົນທີ່ນີ້ ແຕ່ເຮົາບໍ່ໄດ້ເຮັດກອງບຸນເດ້ ຖ້າເຮັດກອງບຸນເຮັດບໍ່ໄດ້ ຄຳວ່າຄົນທີ່ເສຍຊີວິດແບບນີ້ນະ ຕ້ອງຄົບຮອບ 3 ປີ ຈັ່ງເຮັດໄດ້. ແຕ່ຈັກແຫຼະ ແຕ່ລະບ້ານເນາະ ມັນບໍ່ຄືກັນເນາະ. ຢູ່ບ້ານເພິ່ນບໍ່ເຄີຍເຮັດ ເຮັດແຕ່ມື້ນັ້ນມື້ດຽວແລ້ວຢ່າເລີຍ. ຈົນຮອດ 3 ປີເພິ່ນຈຶ່ງແຈກ. ເຫັນເຮົາຈະໄປເຮັດກໍມີແຕ່ໄປຫາເຮັດບ່ອນອື່ນນັ້ນແຫຼະ. ທີ່ມີເງິນມີຄຳ. ແບບວ່າແຕ່ແບບກ່ອນຊິເກີດເຫດມາຫຍັງນະ ໄດ້ເວົ້າຄຸຍຫຍັງນຳລາວຢູ່ບໍ່ ຄືເຈົ້າ? ບໍ່ ບໍ່ໄດ້ເຄີຍ ບໍ່ໄດ້ພົບລາວ 3-4 ມື້. ເພາະວ່າຊ່ວງຍາມນານີ້ ດຽວນີ້ເນາະ ແມ່ນ ມັນບໍ່ແມ່ນຍາມມັນ ຄືຍາມແລ້ງເນາະ. ແມ່ນ. ຍາມແລ້ງກໍປີທີ່ແລ້ວເຮົາເຂົ້າໄປຫັ້ນ ຄືບໍ່ໄດ້ຄ່ອຍເຫັນຊຸມລາວເນາະ. ແມ່ນ. ແບບວ່າເຂົາເຈົ້າຢູ່ແຕ່ດົງ ເຂົາປູກຢາງບໍ່? ເວົ້າພື້ນການເຮັດເຮືອນກັບເພິ່ນ ຜູ້ໃຫຍ່ເຂົາທັງເພິ່ນເອງເດ້ຊະ. ເຮົາກໍເລີຍບໍ່ໄດ້ພົວພັນນຳ. ແມ່ນໆ ໆ ເຮົາກໍຂາດຕົວນີ້ແຫຼະ. ແມ່ນ ຂາດຊ່ວງຄາວ່າເພິ່ນໄດ້ເຮັດເຮືອນເອງນີ້ແລ້ວ ພີ່ນ້ອງເອີຍ ຊຸມເຮົາເລີຍບໍ່ໄດ້ພົວພັນກັບເພິ່ນເລີຍຫັ້ນນະ ພີ່ນ້ອງ. ທີ່ແມ່ນວ່າໄດ້ເຮົາ ເຂົານຳເຮົາ ນຳເຮົາໄດ້ເວົ້າໄດ້ວ່ານຳກັນເນາະ. ແມ່ນ ກັບແບບວ່າລາວເອງກະແບບອັນນັ້ນເລີຍຫັ້ນນະ ພີ່ນ້ອງເອີຍ ຫາເຫີນຫ່າງແບບບໍ່ໄດ້ພົວພັນກັນເລີຍ ແບບເວົ້າງ່າຍໆຊະເນາະ. ແຕ່ເຮົາກໍແບບບໍ່ໄດ້ຖ່າຍຄລິບເພິ່ນເລີຍໃນຕອນນັ້ນ. ຈັກແບບໃດເນາະ. ແມ່ນ ຈັກມັນເປັນແບບໃດ ເຮົາເວົ້າອະທິບາຍບໍ່ຖືກ ຈັກໜ້ອຍຊິ FC ຊິເຂົ້າມາລາມາເນາະ. ເຮົາບໍ່ຢາກເວົ້າຫັ້ນນະ ເພາະເຮົາກໍເຄີຍອະທິບາຍໄປເທື່ອໜຶ່ງແລ້ວ ຕອນທີ່ FC ເພິ່ນໃຫ້ເຮົາເຂົ້າໄປຖ່າຍນະ ເຮົາອະທິບາຍ ເຮົາແຈ້ງໃຫ້ FC ຮູ້ແລ້ວ ຜູ້ຮູ້ກໍຮູ້ ຜູ້ໂທມາຖາມນະຮູ້ ຜູ້ບໍ່ໂທຖາມ ຜູ້ເບິ່ງນີ້ ເຂົາຊິບໍ່ເຂົ້າໃຈ ແມ່ນ ວ່າມັນເປັນຍ້ອນຫຍັງ. ຜູ້ໂທມາຖາມນະ ເຮົາເລົ່າໃຫ້ເພິ່ນຟັງ ແລ້ວກໍເລີຍປະຊ່ວງໄປ ແລ້ວກໍຕ່າງຄົນຕ່າງຢູ່. ກໍຄືອັນເຮືອນນ້ອງຈ້ອຍລາວນອນກັບໃຜຊະລຸງ? ຈ້ອຍບໍ? ແມ່ນ. ດຽວນີ້ອອກມານອນນຳນ້ອງວີຢູ່ເຮືອນນອກ ນອນຜູ້ດຽວບໍ່ໄດ້ ຢ້ານ. ມານອນຢູ່ຮິມທາງພີ້? ແມ່ນ. ໂອ້ ຫາກເປີດຟືນເປີດໄຟໄວ້ຢູ່ລະວະ? ແມ່ນ. ນ້ອງຖ້ວຍນອນຜູ້ດຽວບໍ່ຄືນ? ນອນກັບນ້ອງແມັກ. ນ້ອງແມັກ ແຕ່ອັນ ແລະວ່າມີແນວຕົບໝອນຕົບຫຍັງໃສ່? ແມ່ນ. ເອີ ຈົນ ຈົນອອກມາເວົ້າ ຈົນມາອອກມາບອກເພິ່ນຈັ່ງມິດເລີຍ. ນ້ອງແມັກນີ້ມານອນມາຢູ່ນຳຊຸມເຈົ້າຢ່າງເປັນທາງການແບບດຽວກັບນ້ອງຈ້ອຍແຕ່ກີ້ບໍ່? ແມ່ນ ມາເປັນ ມາເຮັດວຽກເຮັດງານນັ້ນແຫຼະ. ພໍ່ແມ່ນະ ຄວາມຮູ້ຢູ່ແລ້ວຫວາ? ແມ່ເພິ່ນໄປໄທແລ້ວຫວາ? ຮະ? ແມ່ເພິ່ນໄປໄທແລ້ວ. ໄປເຮັດຫຍັງຫັ້ນນະ? ໄປທຳງານໄທ. ເອົາ ໃຜຢູ່ນຳແມ່ຕູ້ຊະ? ເອີ ຢູ່ນຳແມ່ຕູ້ທ່ານ ມີແຕ່ນ້ອງແມັກແຫຼະ ນ້ອງແມັກກໍເມືອນັ້ນ ຫາເຂົ້າໃຫ້ແລ້ວກໍໄປ. ແຮງຊິຕື່ມອີກບາດນີ້ເນາະ ຕູ້ຈິດເນາະ. ມີແຕ່ລາວຢູ່ຜູ້ດຽວແຫຼະສ່ວນຫຼາຍ. ເອີ ເວົ້າງ່າຍໆເດ້ອັນນີ້ນະ. ໃຜຈະໄປອັນມ້ຽນຂີ້ມ້ຽນຍ່ຽວລາວບາດນີ້? ເພີ່ມພາມເອງລາວແດ່ຕິ? ເພີ່ມພາມເອງລາວ. ໃຜຫັ້ນນະ? ໃຫ້ຕູ້ທ່ານເດ້ຕູ້ ຕູ້ທ່ານ ໂຕຂ້ອຍປ້ອນເຂົ້າລາວມື້ນັ້ນຫັ້ນເດ້. ເອີ ຈັກຊິວ່າຈັ່ງໃດເນາະ ຊິໄດ້ເນາະ. ແມ່ນ. ຊິວ່າ ເວົ້າງ່າຍໆວ່າ ອັນນີ້ຈັກຊິວ່າແນວໃດ ຄຳວ່ານັ້ນກໍວ່າກຳຊະພີ່ນ້ອງເອີຍເນາະ ກຳລາວ ກຳຂອງລາວເອງເນາະ. ແມ່ນໆໆ ກຳຂອງລາວເອງ. ເຖົ້າອາຍຸຍືນແລ້ວ ບໍ່ມີລູກຫຼານເບິ່ງ ບໍ່ມີຜູ້ລ້ຽງເນາະ. ແມ່ນ. ຊຸມເຮົາເຂົ້າໄປນີ້ກໍເອີ້ນຂໍເງິນຢ່າງດຽວໂລດເດ້. ໄປແລ້ວ ໄປຍ່າງຊື່ໆ ລາວກໍຍັງຈື່ວ່າຜູ້ນັ້ນຜູ້ນີ້ຍ່າງເຂົ້າໄປຫາ ແຕ່ວ່າລາວບໍ່ໄດ້ຍິນ. ເຮົາໄປຖ່າຍນີ້ລຸ້ນຮ້ອງໃສ່ ເຮົາຢ້ານ FC ເວົ້າ. ຮ້ອງແຮງຫຼາຍກໍລາວກໍຍັງບໍ່ໄດ້ຍິນເນາະ ຕູ້ຊິດເນາະ. ແມ່ນ. ບາງເທື່ອຊິວ່າເວົ້ານຳຜູ້ເຖົ້າ ຄືເວົ້າແຮງແທ້ແບບນີ້ນະ. ບັດນີ້ຄືທາງລູກຂອງອັນຜູ້ຊ່ວຍມາຫຍັງນີ້ ເດັກນ້ອຍສອງຄົນ ເຂົາເຈົ້າຢູ່ນຳເອື້ອຍບໍ່ ຄືເຂົາເຈົ້ານອນນາ? ຢູ່ນຳເອື້ອຍ. ນາກໍບໍ່ໄດ້ນອນໄດ້ບັດ. ແມ່ນ. ໃຜເບິ່ງຊະນາ? ກໍປະຕາມທຳມະຊາດນັ້ນແຫຼະ. ມີແຕ່ໄປຈອບຕອນວຽງຕອນເວັນ. ໄປລ້ຽງງົວກາງເວັນ ລ້ຽງງົວ. ຢູ່ຊ່ວງນັ້ນຜູ້ໃຫຍ່ໆ ເຂົາກິນມາ. ຜູ້ໃຫຍ່ສອງຄົນເນາະ. ແມ່ນ. ເປັນກຳລັງຊິເປັນບ່າວຜູ້ໜຶ່ງເນາະ. ແມ່ນ. ຜູ້ໃຫຍ່ຜູ້ອ້າຍກົກນະຜູ້ໜຶ່ງ. ຢູ່ຈຸດນັ້ນແຫຼະເປັນລ້ຽງງົວ. ນາລາວບໍ່ໄດ້ໃກ້ໝູ່ບໍ່? ໂອ້ ໄກໄດ໋. ຮະ? ຊິຮູ້ຈັກໄປປີ້ງໜຶ່ງ. ບໍ່ໄດ້ຖຽງ ຖຽງລາວບໍ່ໄດ້ມີບໍ່ ຖຽງຄົນແຖວໃກ້? ບໍ່ມີ. ໂອ້ ຄຳ ຖຽງກະໂດດດ່ຽວອີກເນາະ. ໂດດດ່ຽວເດ້ຖຽງ. ເອີ ຄຳວ່າມີຖຽງຄົນແຖວໃກ້ນະ ບາງທີນະ ມີການທະເລາະ ຫຼືວ່າມີການຖຽງກັນແຕ່ມື້ເກີດເຫດນະ ເຮົາອາດຈະໄດ້ຖາມເນາະ. ແມ່ນ. ອັນນີ້ມັນວ່າຢູ່ໄກ. ເອີ ເປັນແນວນັ້ນ. ລົດໄຖແຕ່ງ ລົດໄຖແຕ່ງເນາະ. ລົດໄຖແຕ່ງຊິງ. ເອີ ເຂົາໄປກໍ່ດິນບລັອກບໍ່? ຂົນບລັອກມາພີ້. ອໍ ເຈົ້າຂົນບລັອກມາພີ້. ຄຳວ່ານາ ຄຳວ່ານາແບບວ່າ ອັນໃກ້ກັນຄືນາບ້ານເຮົານີ້ ຖຽງຖີ່ໆກັນນີ້ ຮ້າຍກັນແຮງນີ້ ເຂົາເຈົ້າມາເບິ່ງເດ້. ແມ່ນ. ຫາກຈັ່ນບໍ່ຮ້າຍກັນດອກຢູ່ນານີ້ ເພາະວ່ານີ້ຄຳຮ້າຍກັນນີ້ຄືຊິບໍ່ໄດ້ຊອດມານຳກັນ ເນາະ. ແມ່ນໄດ໋ເນາະລຸງເນາະ. ກໍເປັນທີ່ໃດ ຮະ? ປົກກະຕິເຂົາຮ້າຍກັນແປັບດຽວແລ້ວເຂົາໄປນຳກັນໄດ໋. ຮ້າຍກັນຈັບຄໍໄລ່ຕີກັນນີ້ ເອົາບໍ່ຮອດ 5 ນາທີກໍໄປນຳກັນໂລດ. ເອີ ຮ້າຍກັນແຕ່ເທື່ອຕາມທີ່ເຈົ້າຢູ່ໃກ້ຕິ? ແມ່ນ. ເອີ ບໍ່ແມ່ນຊິວ່າຮ້າຍກັນບຶ້ມໆແຫຼະ ສອງສາມມື້ຈັ່ງປາກນຳກັນ ບໍ່ແມ່ນເນາະ. 5 ນາທີ ຫຼືບາງເທື່ອຮ້າຍກັນແລ້ວ ແລ້ວກໍແປັບດຽວໜຶ່ງ ຍ່າງ ເຮົາຍ່າງໜີແລ້ວກໍເຂົາລຽກຖືກກັນແລ້ວກໍໄປນຳກັນເລີຍ. ເຮັດເວົ້າພື້ນຄຳຄືເຮົາຊິຫ້າມ ຫຼືວ່າຄືເຮົາຊິເວົ້າກໍຢ້ານບັດເຂົາດີກັນນະ ຢ້ານເຮົານີ້ເປັນຕົວຜິດເນາະ. ແມ່ນ. ເອີ ນີ້ແຫຼະພີ່ນ້ອງ ເຮັດໃຫ້ອັນແບບວ່າມັນບໍ່ມີຈຸດທີ່ສົງໄສ ແລະບໍ່ມີຈຸດທີ່ວ່າລາວຈະເຮັດແບບນີ້ຫັ້ນນະເນາະ. ເພາະວ່າໄປໃສກໍ ໂອ້ ຄົນແຖວບ້ານໜອງບ້ານເຫຼືອນີ້ ຂະໜາດຫວຽດນີ້ລາວຍັງງຶດລາວວ່າ ໄປເຫັນຜົວເຫັນເມຍ ເຫັນໜ້າຜົວເຫັນໜ້າເມຍ ກອດແອວກັນອ່ອນຕ້ອນອ່ອນຕ້ອນຕະຫຼອດ. ງຶດເລີຍນະ. ເອີ ຕະລຶງກັນໝົດເຂດນັ້ນ ຄົນ ແຖວບ້ານໜອງບ້ານເຫຼືອເນາະ. ເອີ ບ້ານເຫຼືອ ເຂົາຈົນເປັນພາບຕິດຕາ ເຂົາຂັບມາເທື່ອເຂົາຢ້ານນີ້ ເຫັນແບບຊ້ອນລົດກັນບໍ່? ເຫັນຂີ່ລົດຈັກມານຳກັນອີກແລ້ວວ່າ. ເອີ ແທ້ຜົວນັ້ນບໍ່ໄດ້ຕາຍຫາກ ແຕ່ວ່າມັນແບບເປັນພາບລວງຕາເນາະ. ພາບລວງຕາເຂົາເລີຍນະ. ແຕ່ຜົວນະຍັງຢູ່ ແຕ່ມັນເປັນພາບລວງຕາ ເພາະວ່າມັນເຫັນແບບຕະຫຼອດຫັ້ນເດ້ຊະ ເຫັນຕະຫຼອດ ໄປໃສເຫັນຜົວເຫັນເມຍແລ້ວນະ ເວົ້າງ່າຍໆຊະ. ແຕ່ວ່າບໍ່ມີຄົນນອນແລ້ວຕອນຄືນເນາະ ແຮ່ງຊິງຽບເນາະ. ເຮືອນນ້ອງມາຍເດ້ຊະດຸ ມາຍກະບໍ່ໄດ້ນອນ ດຽວນີ້ລາວເກີດລູກແລ້ວ. ລາວເກີດລູກລາວໄປຢູ່ໃສ? ຢູ່ເຮືອນຍ່າ. ເຮືອນຍ່າບ້ານໃນບໍ່? ແມ່ນ. ອໍ ເກີດລູກແລ້ວໄປຢູ່ເຮືອນຍ່າເລີຍ. ແມ່ນ. ລາວຍັງບໍ່ໄດ້ມາຢູ່ຊ້ຳເພື່ອນ? ຍັງ. ຜູ້ຍິງຜູ້ຊາຍລູກເພິ່ນ? ແມ່ຍິງ ແມ່ຍິງ. ແມ່ຍິງບໍ່? ແມ່ນ. ໄດ້ລູກແລ້ວເນາະ. ໄດ້ລູກແລ້ວ. ເມືອຢູ່ເຮືອນຍ່າພຸ້ນ ຜູ້ໝໍນິວຫັ້ນກໍໄປຢູ່ນຳບໍ່? ແມ່ນ. ບໍ່ໄດ້ຢູ່ນຳພໍ່ບໍ່ດຽນ? ໂອ້ຍ ບໍ່ເປັນຕາຢູ່ແລ້ວ. ໜັກແລ້ວບໍ່? ມັນແບບ ມັນຈັ່ງໜັກໆກວ່າເກົ່າໜ້ອຍໜຶ່ງ. ກວ່າເກົ່າແລ້ວ ມັນກາຍນ້ອຍໄດ໋ ຄຳກວ່າເກົ່າ. ແຕ່ກີ້ກໍຖືວ່າໜັກເຄິ່ງໜຶ່ງແຫຼະເນາະ. ແມ່ນ. ເວົ້າຜູ້ດຽວກໍເວົ້າ. ເວົ້າຢອກເວົ້າໄປເວົ້າມາໄປຮ້າຍ. ມັນນັ່ງເວົ້າຢູ່ ມັນເວົ້າໃນເຮືອນ ເວົ້າເຂົາບໍ່ຫຼົບ ເວົ້າໄປເວົ້າມາຮ້າຍ. ຂາຍອັນ ຄືໄດ້ຍິນບ່າວບອດວ່າຂາຍຈຳຫົວຄັນໄດແລ້ວວ່າເດີນເຮືອນເອົາບໍ່? ແມ່ນ. ຍັງມີຄົນຊື້ເນາະ. ມີແຫຼະ ຂາຍລາຄາຖືກເນາະ. ແຕ່ນາຕອນນີ້ຍັງເຈົ້າຂາຍເດັກຢູ່ນາ. ດຽວນີ້ບໍ່? ແມ່ນ. ຫາກຍັງຂາຍບໍ່ໄດ້. ຂາຍບໍ່ໄດ້ ເພາະວ່ານາຍບ້ານບໍ່ທັນຕົກລົງເຊັນໃຫ້. ຄັນນາຍບ້ານອະນຸມັດມື້ໃດນີ້ແມ່ນຮຽບຮ້ອຍເບິດ ບໍ່ເຫຼືອຫຍັງ. ບໍ່ເຫຼືອເລີຍ. ທີ່ແທ້ເນາະ ຄົນເຮົາເນາະ ມັນບໍ່ຄືກັນ. ເປົ້າໝາຍຂອງລາວກໍຊິຂາຍໃຫ້ໝົດ. ເປົ້າໝາຍຂອງລາວແມ່ນບໍ່? ແມ່ນ. ຂາຍເບິດແລ້ວຢ້ານເມືອຢູ່ທ່າແຂກນະບັດນີ້ເນາະ. ຂາຍໝົດແລ້ວ ຊິກິນທ່າແຂກ. ກິນທ່າແຂກກໍບໍ່ມີບ່ອນຢູ່ແລ້ວ. ບໍ່ມີກໍຊິອາໄສໝຸນຢູ່ນຳຍາດຕິພີ່ນ້ອງແບບໃກ້ຊິດອະດີຫັ້ນແຫຼະ. ຊິຕັດບັດຕັດບໍ່ໄດ້ບັດນີ້ເນາະ. ມັນເຄີຍມີເດ້ ເຮົາເຄີຍເຫັນແຫຼະ ເບິດຄົນເບິດມູນເບິດມັງແຫຼະ ໄດ້ໄປຢູ່ໄປຊົນຢູ່ນັ້ນ ແນວໃດກໍຊົນເດ້ບັດນີ້ ເບິດໄດ້ເດ້ຊະ ຄົນຄຳຊິຂ້າກໍຕາຍຊື່ແຫຼະ. ອັນຂ້ອຍຢ້ານເມືອບໍ່ໄດ້ນະ. ສົມມຸດຂາຍພັດ ວັນນີ້ແບ່ງຂາຍເທື່ອໜ້ອຍ ຂາຍຊື້ກິນເບິດ ຂາຍຊື້ກິນເບິດ ຢ້ານຢູ່ບ້ານນັ້ນນະ ແລ້ວລຽນເທື່ອນັ້ນ ຢ້ານລົງມາຊິໄດ້ເກັບລ້ຽງ. ຢ້ານງູມາຢູ່ນຳລູກຄືເກົ່າຕິ. ແມ່ນ. ມາວຸ່ນວາຍມາສໍ້ລູກອີກຈັກໜ້ອຍ ບັດວຸ່ນວາຍຫຼາຍ ບັດຢ້ານລູກຜົວເຂົານັ້ນຊິປະ. ຢ້ານນັ້ນແຫຼະ. ຄັນວຸ່ນວາຍເກີນໄດ້ນີ້ ຢ້ານເຂົາຊິອົດບໍ່ໄດ້ ບໍ່ແມ່ນຫຍັງ. ນີ້ຕໍ່ໄປຕາມນີ້ ຍັງແຕ່ເຮືອນເຈົ້າກັບເຮືອນນ້ອງລາວ ເຮືອນຖ້ວຍທອງເນາະ. ແມ່ນ. ເຮືອນຊາຍຫຼ້ານີ້ນອນນະ ເຮືອນນ້ອງຈ້ອຍກໍບໍ່ໄດ້ນອນແລ້ວ ເຮືອນນ້ອງໄມ້ກໍບໍ່ໄດ້ນອນ ເຮືອນຜູ້ຊ່ວຍກໍບໍ່ໄດ້ນອນ ມາຈອບ ພາກັນມາຢູ່ຕອນເວັນ ຢ້ານກັນ ພະວາກັນເບິດ ພະວາກັນເບິດຕິພີ່ນ້ອງເອີຍ. ຊົງຊິມາຢູ່ແທ້ຫຼາຍຄົນຢູ່ເຮືອນ ມັນຍັງເຫັນນະ ແຕ່ບລັອກນີ້ຄາບລັອກ ຄາບັດນີ້. ໂອ້ຍ ເຮັດລົດແກ່ໝໍນັ້ນນະ. ໄປຫຍັງນະ ໄປໄໝ? ໄປຂຶ້ນບໍ່ ລົດແກ່ໝໍນັ້ນນະ ປິວໂພດ. ຄຳຫຼ້າ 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 ລົດແກ່ວົງລົດ ຄົນບໍ່ເຄີຍຂັບເນາະ. ໂອ້ຍ ໃສ່ຫຼາຍໂພດ ໃສ່ຫຼາຍ ດິນມັນບວມໄດ ຢ້ານໄປໃສ່ 300 ບາດດຽວເລີຍ. ໃສ່ຈັກຮ້ອຍຫັ້ນນະ ໄປເບິ່ງຢູ່ຫະ ໃສ່ 200-300 ບໍ່ໄຫວດອກ. ແກ່ເທື່ອ 50 ເນາະ. ໃສ່ກະວ່າຢາກໄວໃຫ້ຄານຢ່າງນັ້ນໃຫ້ແລ່ນເພິ່ນ. ຍັງຄຳສຸພາສິດເພິ່ນເວົ້າຢູ່ ລົດບໍ່ລົດໂຄ້ງໃຫຍ່ເນາະ ສຽງສະໜັ່ນບໍ່ຕິພີ່ນ້ອງເອີຍ. ທໍ່ດັງ ທໍ່ດັງ. ບໍ່ຖືກໄດ໋ທໍ່ນີ້. ຮະ? ບໍ່ຖືກທໍ່ນີ້ ສະເພາະທໍ່ໄປຊິ 600,000. ທໍ່ມັນນັ້ນບໍ່? ສະເພາະທໍ່ນີ້. ເຮົາບໍ່ຊື້ເລີຍ. ເອົ້າ ອັນເຫັນບໍ່ ອັນນຳເຮືອນ ອັນເຮືອນນ້ອງແຕນະ ຂອງຜົວເພິ່ນນະ ຢາກ 2,000 ຢາກເຈົ້າໃຫ້ເຮົາຕອນນະ ທໍ່ແຕງນະ 2,000 ນະ ເຮົາບໍ່ຊື້. ເອົາໄປຫຍັງເນາະ? ເອົາໄປຫຍັງ ບໍ່ໄດ້ຢາກໄດ້ ຊື້ໃຫ້ເຮົາແດ່ ເຮົາບໍ່ມີເງິນລາວວ່າ ຜົວນ້ອງແຕ. ໂຕຊື້ມາຫຍັງວະ ຊື້ມາລາງເທື່ອຢາກໄດ້ລົດໄດ້ລາງຫັ້ນແຫຼະ ໃຈມັກເພິ່ນ. ຈັ່ງໃດບໍ່ ອ້າຍບໍ່ໄດ້ຊື້ດອກ ມັນບິດດຸ້ນອ້າຍແລ້ວວະ ມັນບິດອັນຍາມອ້າຍແລ້ວວະ. ລັກໄລ່ເນາະ. ແມ່ນ ໄຖນາກໍຢ້ານໝູ່ຮ້າຍ ບໍ່ແມ່ນຫຍັງດອກ ມັນດັງ ໄກ່ເນາະ. ສຽງບັກອັນນີ້ຂຶ້ນອີກແລ້ວ ຊິວ່າອີກ. ຫຼາຍຄົນຢູ່ ເຂົາເຈົ້າກໍບໍ່ນອນເນາະ ເຮືອນຜູ້ຊ່ວຍເນາະ. ແມ່ນ. ຄຳວ່າອັນນັ້ນຍັງວ່ານອນຢູ່ນຳກັນ ອື່ນໆຢູ່ນຳກັນເບິດຄູ່ຄົນຫັ້ນແຫຼະ. ສາມເຢັນຢ່າງເນາະ. ຫ້າຄົນບໍ່ທັງເບິດນະ ຫ້າ ຄຳເຂົາຢູ່ຫັ້ນເນາະ. ຫ້າແລ້ວ ໜີບໍ່ໄດ້ເດ້ ໜີເຮືອນເຈົ້າຂອງ ໄປຊິໜີໄປເນາະ. ແມ່ນ ອີບະແຕ່ໝໍນ້ອຍຫັ້ນແຫຼະຄັບ ຄົນບັກຄົນຂີ້ໝາກເດືອງຄັບ ເປັນຕາອີບາບໄດ້. ຟັງເບິ່ງ ເຂົາວ່າມື້ແລງເທື່ອຊິມານອນ. ເຂົາເວົ້າບໍ່? ແນວເສຍເຄາະແລ້ວເດ້ ວິດເສຍເຄາະນະ. ໂອ້ ສາມຄືນ. ເສຍເຄາະໂຕໃດເຂົາເສຍນີ້? ເສຍເຄາະເຮືອນນັ້ນແຫຼະ. ສາມ ເສຍເຄາະແລ້ວບໍ່ໃຫ້ຂຶ້ນນອນແບບນີ້ບໍ່? ຈັກຈັ່ງຫວະ ຍັງງົງຢູ່. ຈັກເອົາໝໍມາໃສ? ໝໍມາແຕ່ໃສ? ປົກກະຕິນະ ເຈົ້າຂອງເຮືອນນະ ເສຍເຄາະນະ ນອນໄດ້ ບໍ່ໄດ້ເປັນຫຍັງ ຄົນອື່ນນະບໍ່ໃຫ້ເຂົ້າ ສາມມື້ນະ. ສາມມື້ເນາະ. ແມ່ນ ຄົນນອກນີ້ຫ້າມເຂົ້າເລີຍ. ອັນນີ້ວ່າສາມຄືນບໍ່ໃຫ້ເຂົ້າ. ເຮັດແຮງເຮັດໃຫ້ຜະວາແລ້ວແບບນັ້ນ. ຊາເຮົາເສຍເຄາະເສຍຫຍັງນີ້ ຄົນນອກນະບໍ່ໃຫ້ເຂົ້າ ຄຳໄປກະ ຄຳຜູ້ໃດຢາກເຂົ້ານັ້ນ ມີແຕ່ວ່າເອົາເສື້ອຜ້ານະໄປປະ ຕອນທີ່ວ່າເພິ່ນສູດ ຕອນທີ່ວ່າເພິ່ນທຳພິທີນະ ເອົາເສື້ອຜ້າເຮົາໄປປະນະ ຄົນເຮືອນໃກ້ເຮືອນຫຍັງ ສົມມຸດວ່າລູກຫຼານເດັກນ້ອຍເດັກຫຍັງເນາະ ມັນຫ້າມກັນບໍ່ໄດ້ແຫຼະ ເອົາເສື້ອຜ້າເຂົາໄປປະ ຄຳເຮືອນໃກ້ແບບເດັກນ້ອຍມັນມັກມາຫາສູ່ກັນນະ ຄືເຮືອນເຮົາ ຫຼືວ່າເຮືອນແມ່ເຖົ້າເຮົາແບບນີ້ ມັນໃກ້ກັນນີ້ ເຮົາກໍເອົາເສື້ອຜ້າເຮືອນເພິ່ນມາປະໄວ້ເຮືອນເຮົາ ແລ້ວໄປສູດ ແລ້ວມັນຊິເປັນຄົນເຮືອນດຽວ ເພິ່ນເວົ້າ. ແຕ່ເວລານັ້ນນະໄປມາຫາສູ່ກັນໄດ້. ຕົກໃຈກັນທັງໝູ່ບ້ານອີ່ຫຼີອັນນີ້ພີ່ນ້ອງເອີຍ ເພາະວ່າຫາກັນເບິດ ໃຄແຕ່ວ່າແບບຜູ້ຫຼັກຜູ້ໃຫຍ່ເພິ່ນບໍ່ປະເນາະ. ແມ່ນ. ເພິ່ນກໍຊິບາບໂອທີຫັ້ນແຫຼະເນາະ. ແມ່ນ. ມື້ເຊົ້ານີ້ກໍເພິ່ນກໍຝາກເງິນມາໃຫ້ໃຊ້ໜີ້ຊ່ອຍເດ້. ໃຊ້ໜີ້ອັນຄ່າເຕັນຄ່າຫຍັງຫັ້ນບໍ່? ຄ່າສິ້ນເປືອງແດ່ ຄ່າເຊົ່າ ຄ່າສິ້ນເປືອງໃນງານ. ໃນງານ ແຕ່ວ່າໃຫ້ບໍ່ທັນໝົດ ແຕ່ໃຫ້ປະມານ ເອົາ ທາງຍາດພີ່ນ້ອງລາວບໍ່ຊ່ວຍໄດ້ບໍ່? ບໍ່ເລີຍ. ເຂົາເຮັດບໍ່ຮູ້ເລີຍ ເຂົາເຮັດບໍ່ຮູ້ບໍ່ຈັກແລ້ວກໍແລ້ວ. ອໍ ມີແບບນີ້ ນະ ຕັດໄປແບບນີ້ໂລດເນາະ. ຕັດໄປເລີຍ. ຕັດບັນຫາໄປແບບບໍ່ຮັບຜິດຊອບ ເວົ້າງ່າຍໆຊະ. ຄ່າລອງກໍຍັງບໍ່ໄດ້. ແມ່ນ. ຄ່າລອງກໍຍັງບໍ່ໄດ້ ມາຫຍັງກໍຍັງບໍ່ໄດ້ ບໍ່ຫຍັງ ຕັດບຸດໄປບາດດຽວເລີຍ. ຂະໜາດວ່າຄົນມີພໍ່ມີແມ່ໄດ໋ນີ້ເນາະ. ເຫັນເວົ້າກັນ ແຕ່ວ່າເຂົາຊິເວົ້າເລື່ອງ ຈັ່ງໃດ ບໍ່ໄດ້ເປັນໄຜວ່າໄດ້. ຮອດພຸ້ນແລ້ວ. ຂອງແນວຄົນທັນໄດ້ອັນແຕ່ງງານເນາະ. ເຮັດເປັນໃຜ ຂ້ອຍກໍແຕ່ງແລ້ວ. ອໍ ຢ້ານເຂົາຊິເອົາແບບຂໍ້ອ້າງໂຕນີ້ເນາະ. ແມ່ນ. ຂ້ອຍທັນໄດ້ແຕ່ງ ຂ້ອຍທັນໄດ້ອັນນັ້ນ ເຂົາຢູ່ນຳກັນຊື່ ເຂົາຊິ ໂຕນີ້ແຫຼະຂໍ້ອ້າງຂອງເຂົານະ ຢ້ານເປັນແບບນີ້ແຫຼະ. ຂ້ອຍກໍບໍ່ທັນໃຊ້ຫຍັງຕົວະ. ໂອເຄ ໂອເຄ ພີ່ນ້ອງເອີຍ ປະມານນີ້ແຫຼະ ຄລິບນີ້ ຈົບຄລິບກ່ອນ ມາບໍ່ໄດ້ຊ້ຳຕິ. ຮະ? ຫັກ ລົດຫັກເລີຍ. ເຮືອນລົດຫັກເລີຍ. ຫັ້ນ ຂ້ອຍເວົ້າຢູ່ ຢາກໄວໃຫ້ຄານ ຢາກນານໃຫ້ແລ່ນ. ເປັນໂທດຕໍ່ອີກ. ເອົາ ສະບາຍດີເດີ ສະລຸງເດີ. ສະບາຍດີ. ໂດຍ. ໃຫ້ສຸກສະຫຼອງ.